ມີຫຼາຍຄົນເນາະ ທີ່ວ່າມາກຳລັງລໍຖ້າຂຶ້ນບາລູນພີ່ນ້ອງ ເປັນນັກທ່ອງທ່ຽວທີ່ວ່າປະເທດອາເມລິກາເນາະ USA ປະເທດອິນເດຍ ເຂົາເຈົ້າກໍມາຫຼາຍ ໄດ້ຂຶ້ນບາລູນຂອງວຽງເນາະ ເປັນບໍລິສັດຄົນຈີນສ່ວນຫຼາຍພີ່ນ້ອງ. ໂອ້ ຄ່ອນຂ້າງມີລົມໜ້ອຍໜຶ່ງເນາະ ເພາະວ່າຕອນເຊົ້າພີ່ນ້ອງ ເພາະວ່າມັນມີພັດຕີ. ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ພົບກັບຊ່ອງບ່າວແພງເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ຕອນນີ້ເນາະ ແຕ່ວ່າບັນຍາກາດຕອນເຊົ້າເນາະ ທີ່ວ່າຈະຖ່າຍບາລູນໃຫ້ເນາະ ທຸກຄົນໄດ້ເບິ່ງເນາະ ໄດ້ຊົມໃນບັນຍາກາດຕອນເຊົ້າ. ອໍ ກໍວ່າຍັບມາມໍ່ນີ້ຍິນແຕ່ສຽງເນາະ ເຂົາເຈົ້າ ໃບພັດທີ່ວ່າໃຫຍ່ເນາະ ແຕ່ວ່າເຂົາເຈົ້າເປົ່າລົມເຂົ້າໄປພີ່ນ້ອງເອີຍ. ຍິນແຕ່ສຽງເລີຍ. ເອົາ ຫຼາຍຄົນເນາະ ທີ່ເຂົາເຈົ້າມາລໍຖ້າຂຶ້ນບາລູນໃນບັນຍາກາດຕອນເຊົ້າໆ ພີ່ນ້ອງເອີຍ. ເຂົາເຈົ້າຂຶ້ນຫຼາຍໜ່ວຍມື້ນີ້ນະ ບາລູນວັງວຽງພີ່ນ້ອງ. ໂອ້ ກຳລັງ ເຈົ້າເລີ່ມປຸກຂຶ້ນແລ້ວພີ່ນ້ອງ. ດຽວຈະຖ່າຍໃຫ້ເບິ່ງໃກ້ໆເນາະ. ໂອ້ ມື້ນີ້ຂຶ້ນປະມານສີ່ໜ່ວຍພີ່ນ້ອງ ແຕ່ວ່າຢູ່ບ່ອນຈຸດດຽວເນາະ ທີ່ເຂົາເຈົ້າກຳລັງເປີດເຕົາແກັສໃສ່ພີ່ນ້ອງ. ໂອ້ ເງົາໃຫຍ່ເລີຍ. ໝໍ້ຂະໜາດ. ຄັບ ຕົວທີສອງເນາະ ກຳລັງຈະໄປແລ້ວພີ່ນ້ອງ. ເຂົາເຈົ້າເນາະ ແຕ່ວ່າເປັນນັກທ່ອງທ່ຽວທີ່ວ່າ ໂອ້ ສ່ວນຫຼາຍເຂົາເຈົ້າຕື່ນແຕ່ເຊົ້າເລີຍພີ່ນ້ອງເອີຍ. ເວລາກໍປະມານ 6 ໂມງພີ່ນ້ອງ ແຕ່ວ່າໃນມື້ນີ້ເນາະ 6 ໂມງເຊົ້າເນາະ. ໜ່ວຍທີສອງ ເຂົາເຈົ້າກຳລັງຕຽມພ້ອມແລ້ວ ໃສ່ເຄື່ອງປອດໄພເນາະ ແລ້ວກະມີຫຼາຍຄົນ ເຂົາເຈົ້າກຳລັງຈັດໃຫ້ນັກທ່ອງທ່ຽວໄປເດີ. ໝໍ້ນີ້ຮ້ອນຂະໜາດ ຈະເປີດໄຟໃສ່. ພີ່ນ້ອງ ໜ່ວຍທຳອິດເນາະ ເຈົ້າ ໂອ້ ໄປຂຶ້ນໄວຂະໜາດພີ່ນ້ອງ ແປັບດຽວຂຶ້ນຮອດສູງເລີຍ. ໂອ້ ໜ່ວຍຕໍ່ມາເນາະ ເຂົາເຈົ້າກໍຂຶ້ນຢູ່ແຖວທາງໜ້າບ່າວແພງ ທີ່ວ່າເປັນປ່າ ແຖວເປັນເດີ່ນເນາະ ອີກເດີ່ນໜຶ່ງພີ່ນ້ອງ. ອີກໜ່ວຍນີ້ເຂົາເຈົ້າກະສຳລີອອກໄປຄືກັນພີ່ນ້ອງ. ອາກາດກະສອບດີ ຄ່ອນຂ້າງຈະໜາວເນາະ ທີ່ວ່າວັງວຽງ ແລ້ວກະຄ່ອນຂ້າງຈະວ່າມີລົມໜ້ອຍໜຶ່ງ. ສ່ວນຫຼາຍເຂົາເຈົ້າຈະມາຂຶ້ນບັນລູນເນາະ ແຕ່ວ່າສະຖານທີ່ຈະບ່ອນນີ້ແຫຼະພີ່ນ້ອງ. ໃນບັນຍາກາດຕອນເຊົ້າໆ ແຕ່ຕອນແລງນີ້ເຂົາເຈົ້າຈະຂຶ້ນບ່ອນໃໝ່ພີ່ນ້ອງ ແຕ່ວ່າຕອນເຊົ້າເຂົາເຈົ້າຈະຂຶ້ນທີ່ບ່ອນນີ້ເນາະ ແຕ່ກໍເປັນຫຼາຍຈຸດຫຼາຍບ່ອນພີ່ນ້ອງ. ສ່ວນຫຼາຍນີ້ຈະເປັນນັກທ່ອງທ່ຽວທີ່ວ່າທາງຢູໂຣບເນາະ ທີ່ເຂົາເຈົ້າມາຂຶ້ນບັນລູນພີ່ນ້ອງ ໃນການຕອນເຊົ້າ. ໂອ້ ທ້ອງຟ້າເນາະ ເຕັມດ້ວຍບັນລູນ. ໂອ້ ພີ່ນ້ອງ ແຕ່ວ່າອີກໜ່ວຍນີ້ເຂົາເຈົ້າຂຶ້ນຫຼາຍເລີຍ ຫຼາຍຄົນເລີຍນະ. ເອົາມາດູເນາະ ເປັນແພທີ່ວ່າຄ່ອນຂ້າງຈະແພດີພີ່ນ້ອງ ເຈົ້າສ້າງມາເນາະ ເພື່ອຮັບໃຊ້ກ່ຽວກັບບັນລູນ ໂດຍສະເພາະເລີຍ ກັນໄຟກໍອາດຈະໄດ້ລະດັບໜຶ່ງພີ່ນ້ອງ ເພາະວ່າເຂົາເປີດໃສ່ບ່ອນຮ້ອນເນາະ. ເຈົ້າຂີ່ພາຣາມໍເຕີໄດ໋ພີ່ນ້ອງ ແລ້ວກໍຂີ່ບັນລູນນະ ປາດ. ດຽວນີ້ວັງວຽງເຮົາເນາະ ກໍມີນັກທ່ອງທ່ຽວມາທ່ຽວ ແລະ ມາພັກຜ່ອນຢ່ອນໃຈຫຼາຍປະເທດພີ່ນ້ອງ ທີ່ເຂົາເຈົ້າມາທ່ຽວ. ກໍຈະມີຄົນທີ່ວ່າຈັບໃຫ້ເນາະ ທີ່ວ່າຫຼາຍຄົນເດ້ພີ່ນ້ອງ ຈັບເນາະ ໃຫ້ອັນນັ້ນຍັງປິວເລີຍເນາະ ເພາະວ່າລົມແຮງ ລົມມັນຕີນະນີ້ ຕີມັນແຮງ ຕ້ອງມີປະມານຮອດ 10 ຄົນພຸ້ນນະ ເຂົາເຈົ້າຈອງຫຍັງ ເພາະມັນຄົງທີ່ເນາະ. ຕອນນີ້ເນາະ ທຸກອັນໜ່ວຍເຂົາເຈົ້າກໍເລີ່ມຂຶ້ນ ທະຍອຍຂຶ້ນໝົດແລ້ວເນາະ ແຕ່ໜ່ວຍນີ້ ໂອ້ ໃຊ້ງານໜັກພີ່ນ້ອງ ວ່າໃຊ້ຄົນຫຼາຍເນາະ. ຈະເປັນບັນຍາກາດລອບໆເນາະ ຈະວ່າເຂົາເຈົ້າມາຂຶ້ນບັນລູນພີ່ນ້ອງ ເປັນປ່າແບບນີ້ເລີຍ ເປັນປ່າເນາະ ເປັນເດີ່ນ. ໂອ້ ຄົນຫຼາຍຄົນພີ່ນ້ອງ ຕອນນີ້ປະມານ 10 ຄົນທີ່ເຂົາເຈົ້າຂຶ້ນກະເຊົ້າໜ່ວຍນີ້ເນາະ. ເອົາ ທຸກຄົນເນາະ ທີ່ວ່າມາຊົມຄລິບບ່າວແພງ ຈະຈົບພຽງເທົ່ານີ້ແລ້ວ ຢ່າລືມເນາະ ກົດຕິດຕາມ ກົດ Subscribe ເນາະ ກ່ຽວກັບແນະນຳພີ່ນ້ອງ ໄປກ່າວຄຳວ່າສະບາຍດີ.